ມື້ນີ້ຈະມາສອນວິທີການຕິດຕັ້ງໂປຣແກຣມພິມເນາະ. ກ່ອນທີ່ເຮົາຈະໄປຕິດຕັ້ງໂປຣແກຣມພິມ ແມ່ນເຮົາເຂົ້າມາຕັ້ງຄ່າ ເຂົ້າຄອນໂທຣພາເນວເນາະ ຫຼືວ່າພິມເສີດຫາກໍໄດ້ເນາະ ມີສອງວິທີ. ຕັ້ງຄ່າວັນ ແລະ ເວລາ Time and Date ນີ້ເນາະ ຫຼືວ່າຈະພິມເສີດຢູ່ນີ້ກໍໄດ້ເນາະ ຄອນໂທຣ ຄລິກເອົາຄອນໂທຣພາເນວ. ສຳລັບວິນໂດ 10 ກໍເຊັ່ນດຽວກັນເນາະ ພິມເສີດຫາກໍໄດ້ເນາະ. ຫຼັງຈາກນັ້ນເຂົ້າ Clock and Region ນີ້ເນາະ ຄລິກ Change Day and Time of Number Format. ເຂົ້າໄປ Additional Setting ເຂົ້າໄປ Date ວັນນີ້ເນາະ ປັບຕັ້ງຄ່າ Calendar Type ຕັ້ງເປັນຄຣິສຕະສັກກະລາດ. ຫຼັງຈາກນັ້ນມາຕັ້ງ Sort Date ນີ້ເປັນ DDMMY ສີ່ໂຕນີ້ເນາະ ຄລິກ Apply ເນາະ ຄລິກໂອເຄ. ມັນຂຶ້ນມາແບບນີ້ລະ ຖືວ່າໄດ້ ຄລິກ Apply ຕື່ມ ຄລິກໂອເຄ. ຈະຕັ້ງວັນເດືອນປີສຳເລັດເນາະ ເຮົາກໍມາດາວໂຫຼດໂປຣແກຣມ. ເຂົ້າຕົວໃດກໍໄດ້ເນາະ ເບຣົາເຊີອິນເຕີເນັດ Google Chrome Firefox Mozilla Opera ຫຼືວ່າ Internet Explorer. ພິມຊື່ເວັບໄຊໃສ່ເລີຍເນາະ www.pim.freeva.com. ເຂົ້າຮູບໄຟລ໌ຕິດຕັ້ງໂປຣແກຣມ ແລະ ຄູ່ມືການນຳໃຊ້. ບິດໂຫຼດໄຟລ໌ເຊັດອັບນີ້ເນາະ ຄລິກດາວໂຫຼດນີ້ເລີຍກໍໄດ້. ຄລິກດາວໂຫຼດ. ປິດອອກ. ນີ້ສຳເລັດແລ້ວເນາະ. ຕໍ່ໄປແມ່ນດາວໂຫຼດໄຟລ໌ຕົວທີສອງ Visual C++ 2015. ຄລິກດາວໂຫຼດ ປິດອອກເນາະ. ດຽວໂຫຼດຢູ່ນີ້ເຮົາ. ຕໍ່ໄປໂຫຼດ SAP Crystal Report CR Runtime ຄລິກດາວໂຫຼດ. ຄລິກດາວໂຫຼດ ປິດອອກ. ຕໍ່ຫາໄປໜຶ່ງ ນີ້ເນາະ ໜ້າຕ່າງເວັບໄຊມັນຈະມີຄູ່ມືການຕິດຕັ້ງໂປຣແກຣມນີ້ມີຢູ່ໃນນີ້. ຕໍ່ໄປກໍຄືຄູ່ມືການນຳໃຊ້ໂປຣແກຣມພິມເນາະ ມີລາຍລະອຽດເນາະ. ສາມາດເຂົ້າໄປອ່ານເບິ່ງໄດ້. ເອກະສານຕ່າງໆ ຈະແມ່ນນີ້ເນາະ ຮ່າງການອິມພອດຂໍ້ມູນ ເຂົ້າຖານຂໍ້ມູນ. ຂັ້ນເມືອງນີ້ຕ້ອງໄດ້ໃຊ້ໂຕນີ້ ມີຮ່າງຢູ່ໃນເວັບໄຊໂຕນີ້ເລີຍ. ແລ້ວກໍມີນິຕິກຳຕ່າງໆ ກ່ຽວກັບການນຳໃຊ້ລະບົບຖານຂໍ້ມູນຄຸ້ມຄອງລັດຖະກອນ. ໂປຣແກຣມຕິດຕັ້ງບໍ່ໄດ້ ເຂົ້າໂຕນີ້ເນາະ ໂປຣແກຣມພື້ນຖານສຳລັບລົງວິນໂດວາງໂຕນີ້. ໂຕນີ້ແມ່ນຮ່າງສະຖິຕິລັດຖະກອນ. ເຮົາດາວໂຫຼດສຳເລັດ ແມ່ນເຮົາເປີດຊ່ອງດາວໂຫຼດມາເນາະ ຫຼືວ່າເຂົ້າໂຕນີ້ກໍໄດ້ເນາະ ເຂົ້າໂຟນເດີທຳມະດາ ຄລິກເຂົ້າດາວໂຫຼດນີ້ ຈະເຫັນໂປຣແກຣມໂຫຼດມານີ້ເນາະ. ຕິດຕັ້ງທັງສາມຢ່າງນີ້ເລີຍເນາະ ຄືຕິດຕັ້ງຕົວທີສາມກ່ອນເນາະ SAP Crystal Report. ຄລິກ Next ຄລິກ I accept the license agreement ແລ້ວກໍຄລິກ Next. ຄລິກ Yes. ລໍຖ້າມັນຈົນເຕັມ Finish. ຟ້ອງຂຶ້ນມາແບບນີ້ກໍຄລິກ Finish ເລີຍເນາະ ຖືວ່າສຳເລັດເນາະ ຕົວທີສາມ. ວັນນີ້ມາລົງຕົວທີສອງເນາະ Visual Basic. ເດັ້ງຂຶ້ນມາແບບນີ້ແລ້ວ ຄລິກ I agree ຄລິກ Install. ກໍລະນີມັນຟ້ອງແບບນີ້ເນາະ ຄືວ່າເຮົາຕິດຕັ້ງໂປຣແກຣມບໍ່ໄດ້ເນາະ ກໍຄືເຮົາຕ້ອງໄດ້ໄປອັບເດດເນາະ ອັບເດດ .NET ເຮົາເນາະ. ຖ້າມັນຕິດຕັ້ງໄດ້ ມັນກະຖືວ່າສາມາດໄປລົງເຊັດອັບພິມນີ້ໄດ້ເລີຍເນາະ. ແຕ່ກໍລະນີນີ້ແມ່ນຕິດຕັ້ງບໍ່ໄດ້ເນາະ. ເຮົາມາເບິ່ງວິທີການແກ້ໄຂ ເຂົ້າຄືເກົ່າເນາະ Control Panel ມາທີ່ໂປຣແກຣມນີ້ເນາະ Uninstall ໂປຣແກຣມ ເຂົ້າ Turn Windows Feature On or Off ນີ້ເນາະ. ອັນນີ້ໝາຍເຖິງກໍລະນີທີ່ຕິດຕັ້ງບໍ່ໄດ້ເນາະ ຈຶ່ງຕ້ອງໄດ້ມາເຂົ້າແບບນີ້. ເຮົາຈະມາສັງເກດເຫັນວ່າ .NET Framework 3.5 ນີ້ຍັງບໍ່ໄດ້ຕິດຕັ້ງເທື່ອເນາະ ຫຼືວ່າ .NET 2.0. ວິທີການຕິດຕັ້ງເຮົາມາຄລິກບວກນີ້ ຫຼັງຈາກນັ້ນຄລິກບລັອກສີ່ຫຼ່ຽມນີ້ເນາະ ແລ້ວກໍມາຄລິກຕົວນີ້ເນາະ ຄລິກຕິກເອົາສອງອັນນີ້ ຫຼັງຈາກນັ້ນຄລິກໂອເຄເນາະ. ເປັນຫຍັງເຮົາຈຶ່ງໄດ້ຕິດຕັ້ງອັນ .NET Framework 3.5? ເພາະວ່າກໍລະນີ Windows 10 ແລະ Windows 11 ນີ້ມັນຈະບໍ່ມີເນາະ ຈຶ່ງໄດ້ມາຕິດຕັ້ງອັນ 3.5 ນີ້ເນາະ. ແຕ່ຄັນ Windows 7 ນີ້ Windows 8 ເນາະ ຈະບໍ່ມີ 4.8 ນີ້ເນາະ. ດັ່ງນັ້ນຕ້ອງມາຕິດຕັ້ງ 4.8 ເນາະ ສຳລັບ Windows 7 ກັບ Windows 8 ເນາະ. ອັນນີ້ແມ່ນກໍລະນີ Windows 11 ກັບ Windows 10 ແມ່ນມາລົງ .NET Framework 3.5 ຄລິກໂອເຄເນາະ. ມັນຈະເສີດໄຟລ໌ໃຫ້ເຮົາເນາະ. ເຮົາຈະມາຄລິກເອົາ Let Windows Update download the file for you ນີ້ເນາະ ຄລິກເອົາເລີຍເນາະ. ລໍຖ້າດາວໂຫຼດສຳເລັດແລ້ວກະສາມາດຕິດຕັ້ງອັນ Visual Basic 2015 ໄດ້. ໄຟລ໌ຕົວທີສອງເຮົາ. ຖ້າເຮົາດາວໂຫຼດສຳເລັດແລ້ວ ເຮົາໄປຕິດຕັ້ງ Visual Basic 2015 ບໍ່ໄດ້ ເຮົາກໍຕ້ອງມາເຊັກເບິ່ງ Control Panel ອີກຕື່ມເທື່ອໜຶ່ງເນາະ. ມາເຊັກເບິ່ງວ່າມັນມີຫຼືບໍ່ Visual Basic. ຢູ່ນີ້ມັນມີແລ້ວເນາະ. ຖ້າມັນມີແລ້ວ ກໍບໍ່ລົງ ບໍ່ຕິດຕັ້ງກໍໄດ້ເນາະ. ກໍໄປລອງເຊັດອັບລອງເບິ່ງເນາະ. ແຕ່ຖ້າເຊັດອັບບໍ່ໄດ້ ກໍມາເຂົ້າບ່ອນເກົ່າຄືເກົ່າ ຄືທີ່ເຮັດນີ້ເນາະ. ເຮົາມາລົງ 3.5 ກ່ອນເນາະ.